ສາວພອນ ກິນແບບແປກໆ ພີ່ນ້ອງ. ມາເດີພີ່ນ້ອງ ມາແຊບໆນຳກັນເດີ ນີ້ເດີ ມາ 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 ໂອ້ ຄັກໆ ກິນແບບແປກໆ. ສູດຂອງບໍ່ໄຫຼ. ຄັກ ກໍຢາກຕັ້ງເລີຍ. ບັນຍາກາດ ເຈໄລຕຶງເນາະເດ້. ໂອ້ຍ ເລືອກບັນຍາກາດນີ້ຖືວ່າດີຫຼາຍນະ ກ່ອນຈະໄປກິນນີ້ ໂອ້ ຄິດຫາບ່ອນຊິກິນນີ້ກະເປັນຊົ່ວໂມງເລີຍ ແລ້ວນີ້ ໂອ້ຍ. ມັນແຊບຫຼາຍເດີພີ່ນ້ອງເດີ. ໂອ້ຍ ຄັກໆໆ. ບໍ່ໄດ້ຮັບຈາກເຮັດຄລິບ ຈະກິນແຕ່ໝາກຫຸ່ງ ເອົານີ້ດຶງ. ມາສີ່ຄົນເນາະ. ບັນຍາກາດຖືວ່າດີເດ້ ແຄມຫ້ວຍໄປ. ຜູ້ບ່າວຫຼໍ່ໆ ຜູ້ບ່າວຫຼໍ່ໆເບິດ. ຈັບມາເລີຍ ເຂົ້າໜຽວເດີພີ່ນ້ອງ. ເຊຟອິນເດຍເດີນີ້ເດີ. ເອົາໄມ່ທົ່ວ ຍັງຕາເລີຍຄົບ ເລີຍຄົບເລີຍຕາ ເລີຍຄົບ. ໃນຜັດ ຢ່າກືນນ້ຳລາຍເດີ ຜູ້ກໍເບິ່ງ ຢ່າດຣາມາເດີ. ຫຼາຍໂພດ ກິນບໍ່ເບິດ. ໂອ້ ໜ້າແດງເລີຍ. ແບບນີ້ແຫຼະກໍຄັກ ຄັກທີ່ສຸດ. ເຮີ້ຍ ຢຽບໄມ່ເລີຍ ດຽວນີ້ ຄຳວ່າບໍ່ແຊບນີ້ ໂອ້ ສຸດຍອດເດ້ ແຊບ ແຕ່ກົກຮອດປາຍ ເຮັດເບິ່ງນີ້. ສ່ຳຮ້ານປາກ້ຽວມັນແຊບ. ຕອນນີ້ກໍອີ່ມແລ້ວເນາະ ອີ່ມແລ້ວ. ໂອ້ຍ ເຜັດເນາະພີ່ນ້ອງເນາະ. ເຜັດຫວາ? ໂອ້ ມະນາວໃສ່ນ້ຳຕານສອງຖົງ ຍັງວ່າເຜັດ. ອີ່ມບໍ່? ອີ່ມ. ອີ່ມບໍ່ນີ້? ກິນໝາກກະທິນຕໍ່ນີ້. ອັນນີ້ກະທິນ ກະທິນເກຣກນັ້ນນີ້.